ຖ້າທ່ານກິນອາໂວກາໂດທຸກມື້ ມື້ລະໜຶ່ງໜ່ວຍ, ນີ້ຄືສິ່ງທີ່ຈະເກີດກັບຮ່າງກາຍຂອງທ່ານ. ອັນທີໜຶ່ງ, ໄຂມັນໜ້າທ້ອງລົດລົງ. ອາໂວກາໂດເຮັດໃຫ້ອີ່ມທ້ອງ ແລະ ມີງານວິໄຈບອກວ່າ ການກິນອາໂວກາໂດຊ່ວຍໃຫ້ເຜົາຜານໄຂມັນຂອງເຮົາໄດ້. ອັນທີສອງ, ອາໂວກາໂດມີໄຟເບີສູງ, ຊ່ວຍຄວບຄຸມລະດັບນ້ຳຕານໃນເລືອດ. ເພາະການກິນໄຟເບີເປັນຕົວຊ່ວຍທີ່ດີທີ່ເຮັດໃຫ້ລະດັບນ້ຳຕານໃນເລືອດຂອງເຮົາບໍ່ສູງຈົນເກີນໄປ. ຢ່າງທີສາມ, ລູທີນຊ່ວຍປົກປ້ອງຜິວຈາກລັງສີ UV, ບຳລຸງສາຍຕາ ແລະ ເຮັດໃຫ້ການເບິ່ງເຫັນດີຂຶ້ນ. ສີ່, ມີໂອເມກາ 3 ເປັນໄຂມັນດີທີ່ຮ່າງກາຍຂອງເຮົາສ້າງເອງຂຶ້ນມາບໍ່ໄດ້. ຊ່ວຍລົດລະດັບ LDL ແລະ ຍັງເພີ່ມໄຂມັນດີ HDL. ລະບົບໝູນວຽນເລືອດດີຂຶ້ນ ແລະ ການເຮັດວຽກຂອງຫົວໃຈດີຂຶ້ນ, ທີ່ສຳຄັນເຮັດໃຫ້ສະໝອງດີຂຶ້ນ. ຫ້າ, ຖ້າເຈົ້າບໍ່ມີໂລກປະຈຳໂຕ, ລອງເອົາອາໂວກາໂດມາກິນມື້ລະໜຶ່ງໜ່ວຍເພື່ອສຸຂະພາບທີ່ດີຂຶ້ນ. ແລະ ສຳລັບທ່ານເດ, ກິນອາໂວກາໂດມື້ລະຈັກໜ່ວຍ?